ມື້ນີ້ຂໍເປັນອັນຄົນລ້ຽງງົວກ່ອນມື້ໜຶ່ງພີ່ນ້ອງ ເພາະວ່າພໍ່ກັບແມ່ເພິ່ນໄປວຽກ ປາວົງກໍເລີຍໄດ້ມາລ້ຽງງົວໃຫ້ເພິ່ນມື້ໜຶ່ງ. ງົວກໍບໍ່ຫຼາຍດອກພີ່ນ້ອງ ສາມໂຕ ງົວສາມໂຕ ແຕ່ວ່າມີອີກຝູງໜຶ່ງຢູ່ທົ່ງທີສອງພຸ້ນ ງົວກໍປະມານ10 ໂຕຢູ່ພຸ້ນ ແຕ່ດຽວນີ້ມີຢູ່ສາມໂຕ. ຫຼາຍຄົນກໍຢາກຮູ້ອັນກ່ຽວກັບບ່າວວົງວ່າເປັນຄົນໃສ ມາແຕ່ໃສ ຄືຮູ້ຈັກກັບອຳມາລາ. ເຊື່ອວ່າຫຼາຍຄົນຕ້ອງສົງໄສແນ່ນອນ. ດຽວມື້ນີ້ບ່າວວົງຊິມາເລົ່າສູ່ຟັງຊະ ກະເທີນໄດ້ອັນອອກມານາລະ ບໍ່ມີສຽງລົບກວນ ເພາະວ່າຢູ່ບ້ານນະບໍ່ຮູ້ສຽງຫຍັງ ທຶມທຳ ທຶມທຳຢູ່. ອອກມາສວນລະໄຄແນ່. ບ່າວວົງເປັນຄົນບ້ານແກ້ງແກບ ຢູ່ທ່າພັງທອງ ແຂວງສະຫວັນນະເຂດ ເຊິ່ງຕິດກັບເມືອງອັນສອງຄອນ ເມືອງທີ່ອຳມາລາຢູ່ນັ້ນລະ. ຊື່ແທ້ແມ່ນຊື່ພູວົງ ນາມສະກຸນແມ່ນສີບຸນເຮືອງ. ຊື່ຫຼິ້ນແມ່ນຊື່ວົງ ແຕ່ວ່າພໍ່ແມ່ອ້າຍນ້ອງເອີ້ນແມ່ນຕຸ້ຍ ຊື່ຕຸ້ຍ ແຕ່ວ່າເພື່ອນຝູງເອີ້ນແມ່ນວົງ ກໍເລີຍອັນຊື່ວົງຊະ ມັນຈັ່ງເອີ້ນງ່າຍແດ່ເນາະ. ສ່ວນອັນບ້ານຢູ່ແກ້ງໂດນແມ່ນເປັນບ້ານຂອງພໍ່ເດີ ເປັນບ້ານຂອງພໍ່. ຢູ່ພຸ້ນກໍມີແມ່ໃຫຍ່ ຫຼືວ່າແມ່ຕູ້ ແລ້ວກໍມີລຸງ ມີປ້າ ມີອາວ ມີອາ ມີເອື້ອຍ ມີນ້ອງ ມີນຸ່ງ ມີພຸ້ນລະ. ຢູ່ພຸ້ນກໍສ່ຳບ້ານເຈົ້າຂອງນັ້ນລະ ເພາະວ່າໄປຢູ່ນັ້ນກໍດົນລະພີ່ນ້ອງ ລວມໆກໍເປັນປີລະຢູ່ພຸ້ນ. ບໍ່ນັບຕອນຍັງນ້ອຍເດ້ ຕອນຍັງນ້ອຍກໍໄປຢູ່ພຸ້ນກໍ ໂອ້ ຫຼາຍປີຢູ່. ສ່ວນອັນລົງມາຮຽນຢູ່ທ່າພັງທອງ ບໍ່ແມ່ນລົງດອກ ກໍຢູ່ບ້ານນີ້ລະ ມາຮຽນຢູ່ທ່າພັງທອງ ກໍຈົບ ມ.7 ຢູ່ປີ2021 ຊ່ວງໂຄວິດລະບາດໜັກໆຫັ້ນລະ ຈົບປີ2021 ກໍໄປຕໍ່ຢູ່ສະຫວັນນະເຂດ ຕໍ່ປະລິນຍາຕີ ຢູ່ມະຫາໄລຢູ່ສະຫວັນນະເຂດອີກ4 ປີ ພີ່ນ້ອງ 4 ປີ ຮຽນໄອທີ ອອກແບບດີໄຊກຣາຟິກ ຮຽນຢູ່4 ປີ. ໄປຫັ້ນກະໄປເຊົ່າຫ້ອງຢູ່ ຕອນຮຽນປີໜຶ່ງນະຢູ່ຫໍພັກຂອງມະຫາໄລ ສ່ວນປີສອງ ປີສາມ ປີສີ່ ແມ່ນເຊົ່າຫ້ອງເປັນຫ້ອງເຊົ່າ ເປັນຫ້ອງແຖວ ເຊົ່າກັບໝູ່. ຫຼັງຈາກນັ້ນກະຈົບຫວ່າງເດືອນ 10 ປີ 2025 ຫວ່າງບໍ່ດົນນີ້ລະພີ່ນ້ອງ. ຫຼັງຈາກຈົບມາແລ້ວ ກ່ອນໜ້ານີ້ກະເຮັດວຽກໄປນຳ ຮຽນໄປນຳ ເຮັດວຽກຢູ່ບໍລິສັດຢູ່ສະຫວັນນະ ປະມານ6 ເດືອນ ທັງເຮັດວຽກທັງຮຽນ ເພາະວ່າຊ່ວງປີສີ່ບໍ່ຄ່ອຍໄດ້ຮຽນອັນປົກກະຕິພີ່ນ້ອງ ເພາະວ່າເຮັດບົດຈົບເດ້. ເຮັດຢູ່6 ເດືອນກໍເລີຍອອກ ອອກມາແລ້ວມາສະໝັກຢູ່ບໍລິສັດແຫ່ງໜຶ່ງຢູ່ປາກຊ່ອງນີ້ ປາກຊ່ອງລະຫານນ້ຳ ຢູ່ໃກ້ໆບ້ານອຳມາລານີ້ ເຮັດຢູ່6 ເດືອນ ເງິນເດືອນກະໂອເຄຢູ່ ແຕ່ວ່າມີບັນຫາດ້ານສຸຂະພາບ ກະຈຳເປັນຕ້ອງໄດ້ລາອອກ. ຫຼັງຈາກສຸຂະພາບເລີ່ມມັນປົກກະຕິແລ້ວ ກະໄດ້ໄປເຮັດຕູ້ຢູ່ແກ້ງໂດນ ເຮັດຊ່ອຍເອື້ອຍຊ່ອຍລຸງ. ສ່ວນຮູ້ຈັກກັບອຳມາລາ ຮູ້ຈັກກັນໄດ້ຈັ່ງໃດ? ຮູ້ຈັກກັບອຳມາລານີ້ປະມານປີ2021 ຫຼື 22ນີ້ລະພີ່ນ້ອງ. ຂ້ອຍເປັນເອັຟຊີລາວ ຕັ້ງແຕ່ຊ່ອງບ່າວບອຍພຸ້ນລະ ຕັ້ງແຕ່ເພິ່ນບໍ່ທັນມີເຮືອນມີຫຍັງດອກ ໂອ້ ຍັງເປັນມາລັອກປອກແປກຢູ່ພີ່ນ້ອງ ກະຕິດຕາມເພິ່ນ. ບັງເອີນໄປເຫັນເພຈເພິ່ນເດ້ງຂຶ້ນມາໃນເພຈ ກະເລີຍແອັດໄປ. ຫຼັງຈາກນັ້ນເພິ່ນກະຄອມເມັນຮູບບ່າວວົງ ທັກມາຈັ່ງຊັ້ນຈັ່ງຊີ້ ກະເລີຍໄດ້ຮູ້ຈັກກັນພີ່ນ້ອງ. ຮູ້ຈັກກັນກະດີແລ້ວ ສ່ວນຊິເປັນຟອກເປັນແຟນບໍ່ ບໍ່ ອັນນີ້ເປັນໄປໄດ້ຍາກ ເພາະວ່າບ່າວວົງກະມີຜູ້ ສາວລະ ຜູ້ສາວກໍໄປຮຽນຕຳຫຼວດຢູ່ນະຄອນຫຼວງ ຢູ່ວຽງຈັນພີ່ນ້ອງ. ປີໜ້າເພິ່ນກໍຈົບລະ. ສ່ວນເຮົາກໍມາລ້ຽງງົວ. ມາລ້ຽງງົວ ເຮັດໄຮ່ເຮັດສວນ. ສົງໄສມັນເໝາະກັບເຮົາລະມັ້ງນີ້ ເພາະວ່າເຮັດວຽກນຳບໍລິສັດແບບອອກແດ່ ຢ່າມັນ. ແຕ່ວ່າເຮົາໄປຮຽນຢູ່ສະຫວັນນີ້ກໍດີຢ່າງໜຶ່ງພີ່ນ້ອງ ໄດ້ເຫັນອີ່ຫຍັງຫຼາຍໆຢ່າງ ແນວທີ່ບໍ່ເຄີຍເຫັນກໍໄດ້ເຫັນ ແນວບໍ່ເຄີຍໄດ້ໄປກໍໄດ້ໄປ. ໂອ້ ປະສົບການນີ້ຖືວ່າສົມຄວນໄດ້ໄປຮຽນຢູ່ສະຫວັນນະ ຖືວ່າເປັນປະສົບການທີ່ດີໄດ໋. ທີແລກວ່າຊິບໍ່ໄດ້ຮຽນແຫຼະ ເພາະວ່າໜຶ່ງມາ ດ້ານສຸຂະພາບກໍບໍ່ຄ່ອຍແຂງແຮງ, ສອງກໍເກີດໂລກລະບາດໂຄວິດ ພັດບັງເອີນໄດ້ອັນໂຕເລກໄປຮຽນ ໂຕເລກຈາກລັດຖະບານ ແລ້ວເພິ່ນກໍມີເງິນເບ້ຍລ້ຽງໃຫ້ພີ່ນ້ອງ ເງິນເບ້ຍລ້ຽງໃຫ້ແຕ່ລະເດືອນ ກະບໍ່ຫຼາຍດອກ ປະມານອັນ 4-5 ແສນນີ້ແຫຼະ ບໍ່ຫຼາຍ ບໍ່ຫຼາຍ ກະພໍໄດ້ຊ່ອຍກັນໄປພີ່ນ້ອງ. ຮຽນຈົບມາກະໂອເຄ ກະດີຢູ່ ຄັນຮຽນກະດີ ຮຽນໄວ້ກະດີແລ້ວພີ່ນ້ອງ ເພາະວ່າເຮົາກະໄດ້ຄວາມຮູ້. ໄປຮຽນຢູ່ພຸ້ນ 4 ປີ ເພື່ອຊິຈົບກະອີຫຼາກອີເຫຼືອຢູ່ ກະເບິດເງິນຫຼາຍຢູ່ພີ່ນ້ອງ. ໃຄແຕ່ວ່າມີໝູ່ເປັນອັນຄູບາ ເປັນອັນຍາຄູ ກະອາໄສເຂົ້າວັດເຂົ້າວາກິນ ອາໄສເຂົ້າກົ້ນບາດ ອາໄສອັນອາຫານບາດ ກະໃຫຍ່ມາຍ້ອນອັນເຂົ້າກົ້ນບາດແໝ ກະເປັນຕາຢາກຫົວຢູ່ພີ່ນ້ອງ. ກະບໍ່ຄິດວ່າຊີວິດເຈົ້າຂອງກະຊິໄປອັນໄດ້ໄກຂະໜາດນັ້ນ ເພາະວ່າເຮົາກະເປັນເດັກອັນບ້ານນອກຄອກນາ ກະຄືເຫັນນີ້ລະ ຢູ່ໄຮ່ຢູ່ນາ. ປີນີ້ວ່າຊິມາເຮັດນາຊ່ອຍອັນພໍ່ກັບແມ່ ເພາະວ່າບໍ່ໄດ້ຊ່ອຍເພິ່ນ ບໍ່ແມ່ນ 2 ປີແລ້ວບໍ ດຳນານີ້ 2 ປີແລ້ວ ເພາະວ່າບ່າວວົງກໍຄາເຮັດວຽກຢູ່ບໍລິສັດເດ້ ມັນກໍລາບໍ່ໄດ້ເດ້ ກໍຈຳເປັນຕ້ອງໄດ້ອັນປະໃຫ້ເພິ່ນໄດ້ເຮັດ ເພາະວ່ານ້ອງຊາຍກໍໄປຢູ່ນຳເມຍລະ ເອົາເມຍລະ ຍັງແຕ່ບ່າວວົງຜູ້ດຽວບັດນີ້. ເອົາ ເສັດ. ບ່າວວົງມີອັນອ້າຍນ້ອງນຳກັນສີ່ຄົນ ບ່າວວົງເປັນຄົນທີສາມ ສ່ວນຄົນທີໜຶ່ງ ຄົນທີສອງແມ່ນມີຄອບຄົວແລ້ວ ຄົນທີສີ່ກໍມີແລ້ວ ຍັງແຕ່ບ່າວວົງຜູ້ດຽວ. ຈັກຊິໄດ້ອັນນຳເຂົາຈັກບໍ່ລະ. ເອີຍ ເສດຖະກິດກໍບໍ່ດີພີ່ນ້ອງ ຫາເງິນກໍພໍປອກໆແປກໆ. ຕອນນີ້ກໍກຳລັງແລ່ນເອກະສານໄປອັນເປັນແຮງງານຢູ່ເກົາຫຼີ ແຕ່ວ່າຍັງບໍ່ຊົວວ່າຊິໄດ້ໄປຫຼືບໍ່ ເພາະວ່າຍັງຖ້າສຳພາດຢູ່ ຕ້ອງໃຊ້ເວລາອີກດົນພີ່ນ້ອງ. ຢ່າງຕ່ຳກໍປະມານ 3 ເດືອນ 3 ຫາ 5 ເດືອນ ໄປເປັນແຮງງານຢູ່ເກົາຫຼີໄລຍະສັ້ນ 5 ຫາ 8 ເດືອນ. ບາງຄົນໄປມາກະໄດ້ຫຼາຍຢູ່ພີ່ນ້ອງ 100 ປາຍກວ່າລ້ານ. ເປັນທາງອັນຫາເງິນທີ່ດີທີ່ສຸດລະ. ຖາມວ່າເຮັດຢູ່ບ້ານເຮົາກໍໄດ້ຢູ່ບໍ່? ກໍພໍໄດ້ຊື້ຢູ່ຊື້ກິນ ຊື້ໝາກພິກແປ້ງນົວ. ເພາະວ່າເງິນເດືອນສະຕາດຢູ່ລາວແມ່ນ 3 ລ້ານ 5 ຫາ 4 ລ້ານ ສູງສຸດກໍ 5 ລ້ານ. ຖ້າວ່າເຈົ້າເກັ່ງ ເຈົ້າມີຄວາມສາມາດສູງຂະໜາດນັ້ນ ໄດ້ພາສາຕ່າງປະເທດກະ 10 ກວ່າລ້ານຄືກັນພີ່ນ້ອງ. ມັນກະຂຶ້ນກັບຄວາມສາມາດເຮົາເອງ ມັນຂຶ້ນກັບຄວາມສາມາດຂອງເຮົາວ່າເຮັດໄດ້ສ່ຳນັ້ນ. ເຮີ້ຍ ເບິ່ງ ໄປກິນຫຍ້າບ່ອນໃໝ່ແມ່ເບິ່ງ ຊິມາກ່ຽວກິນມັນອີກຫັ້ນນະ. ຊີ້ລະພີ່ນ້ອງ. ສ່ວນວັນເກີດອຳມາລາແມ່ນຊິໄປຢູ່ເດີ ວັນທີ 4 ປະມານຕອນສວຍໆນີ້ລະ ເພາະວ່າມື້ອື່ນຍັງຊິຂຶ້ນໄປອັນແກ້ງໂດນຢູ່ ແລ້ວກະມື້ວັນທີ 4 ຈັ່ງຊິເຂົ້າໄປຫາອຳມາລາ ເພາະວ່າເພິ່ນໃຫ້ໄປຖ່າຍຄລິບນຳເພິ່ນ. ສ່ວນນີ້ກະບໍ່ເຄີຍຖ່າຍຄລິບພີ່ນ້ອງ ແຕ່ວ່າຊ່ອງບ່າວວົງນະມີຢູ່ ຫາກບໍ່ຄ່ອຍໄດ້ອັບລົງ. ບາງຄົນກໍວ່າ ຄົນທີ່ເຂົ້າໄປຫາອຳມາລາແມ່ນຊິໄປເກາະເອົາເງິນລາວ. ໂອ້ ໃນນັ້ນບໍ່ແມ່ນບ່າວວົງເດີພີ່ນ້ອງ ເພາະວ່າຄັນບ່າວວົງຊິເກາະແມ່ນບ່າວວົງເກາະແຕ່ດົນລະ ເງິນອຳມາລານະ ຕັ້ງແຕ່ 3 ປີ 4 ປີທີ່ແລ້ວລະ. ຊິໄປຕອກເປັດຕົວລາວເຮັດຫຍັງ ລາວກໍເຖົ້າແລ້ວເນາະ. ເຮົາກໍມີມື ມີແຂນ ມີຕີນ ມີຫົວ ມີສະໝອງ ເຮົາກໍຫາເງິນເອງໄດ້ ບໍ່ຈຳເປັນຕ້ອງໄປຂໍເງິນຜູ້ໃດ. ອີ່ຫຼີແໝ ຈົບມາກໍຕັ້ງສູງ ຊິໄປຕົວະຄົນເຖົ້າແໝ ໂອ້ ບໍ່ໄດ້ ບໍ່ໄດ້ ເຮັດບໍ່ໄດ້ແໝ ເຮັດບໍ່ລົງອີ່ຫຼີ. ອັນນີ້ບໍ່ໄດ້ອັນສະແດງ ບໍ່ໄດ້ເສແສ້ງເດ້ ເວົ້າອີ່ຫຼີພີ່ນ້ອງ. ບໍ່ມັກຕົວະຜູ້ໃດ ແລ້ວກໍບໍ່ມັກໃຫ້ໃຜມາຕົວະພ້ອມ. ຊິໄປຕົວະລາວເຮັດຫຍັງ ລາວກໍສ້າງເຮືອນ ເຮັດເຮືອນເຮັດຊານລາວຢູ່. ອັນນີ້ກໍຖ່າຍຄລິບຊ່ອຍເພິ່ນນີ້ນະ ໃຫ້ເພິ່ນນັ້ນເຮັດເຮືອນໃຫ້ມັນແລ້ວນີ້ນະ. ເພິ່ນວ່າອັນຊິແບ່ງໃຫ້ຢູ່ແນວໃດ ໂອ້ ບໍ່ແບ່ງກໍໄດ້ວ່າ ໄວ້ເຮັດເຮືອນເຮັດຊານໃຫ້ມັນແລ້ວສາ. ເປັນເພື່ອນທີ່ດີຕໍ່ກັນກໍດີລະພີ່ນ້ອງ. ບາງຄົນກໍເຊຍໃຫ້ເປັນຄູ່ຈິ້ນ ເຊຍໃຫ້ເປັນແຟນກັນ. ໂອ້ ໂອກາດມັນບໍ່ໄດ້ພີ່ນ້ອງ. ເປັນໝູ່ກັນນັ້ນດີແລ້ວ ເພາະວ່າຫຼາຍຄົນກໍຫຼາຍຄວາມຄິດ. ສົມມຸດຖ້າເຮົາໄປຄົບກັບອຳມາລານີ້ ມັນຕ້ອງມີແນ່ນອນຄົນທີ່ຄິດວ່າເຂົາໄປຕົວະອຳມາລາ. ອັນນີ້ 100 ເປີເຊັນ ມັນຕ້ອງຄິດແນ່ນອນນີ້ນະ. ແຕ່ໄປຊຸມື້ນີ້ກໍຍັງຢ້ານຢູ່ ຢ້ານເຂົາເຈົ້າຄິດຢູ່ ຢ້ານເຂົາເຈົ້າເວົ້າໃຫ້ຢູ່ວ່າໄປເກາະອຳມາລາກິນ. ໂອ້ ນີ້ກໍບໍ່ຈັກແນວຊິວ່າ ກໍຂໍດົນໆໄປເທື່ອໜຶ່ງຊະ. ເພິ່ນກໍເປັນຄົນໃຈດີພີ່ນ້ອງ ເພິ່ນກໍລ້ຽງເຂົ້າລ້ຽງນ້ຳຕະຫຼອດ. ຕອນບ່າວວົງເຮັດວຽກຢູ່ປາກຊ່ອງນັ້ນ ເພິ່ນກໍລ້ຽງຕຳລ້ຽງນ້ຳລ້ຽງເຂົ້າຕະຫຼອດເດ້. ໄປຫາເພິ່ນນີ້ ເພິ່ນກໍຫາເຂົ້າຫານ້ຳສູ່ກິນຕະຫຼອດ ແບບບໍ່ໃຫ້ອົດເລີຍ. ບາງທີກໍມີຂອງຝາກມາໃຫ້ພ້ອມ. ກະດີພີ່ນ້ອງ ດີ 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 ລາວເປັນຄົນໃຈດີ. ແຕ່ເສຍດາຍຢ່າງໜຶ່ງ ລາວເປັນຄົນແບບໃຈງ່າຍ ຮັກໃຜກໍຮັກແບບເບິດໂຕເບິດໃຈ. ສຸດທ້າຍມາກະ ໂອ້ ກະຄືເຫັນນັ້ນລະ. ອັນນີ້ກະແລ້ວແຕ່ເພິ່ນ ຄວາມສຸກຂອງໃຜລາວ ມັນຫ້າມກັນບໍ່ໄດ້ເນາະ. ເລີ່ມແດດແລ້ວພີ່ນ້ອງ ປະມານ 10 ໂມງແລ້ວນີ້ນະ. ເຂົ້າເຊົ້າຍັງບໍ່ໄດ້ກິນເລີຍ. ຈັກໜ້ອຍຈັ່ງຊິເຂົ້າເມືອບ້ານ ລ້ຽງງົວຈັກຄາວກ່ອນ. ມື້ນີ້ເປັນອັນເດັກລ້ຽງງົວກ່ອນຈັກມື້ໜຶ່ງ ເພາະວ່າມື້ອື່ນກໍຊິໄດ້ເດີນທາງເມືອບ້ານ. ຢູ່ນີ້ກໍບ້ານ ຢູ່ພຸ້ນກໍບ້ານ ຈັກບ້ານໃດລະ ຫຼາຍບ້ານຄົນກໍໄດ້ ເປັນຄົນຫຼາຍບ້ານແໝ. ແດດກໍເລີ່ມສ່ອງໜ້າລະ. ຄັນມາຢູ່ບ້ານກໍບໍ່ມີຫຍັງເຮັດ ກໍຄືເຫັນເຮັດໄຮ່ເຮັດສວນເຮັດນາ ກໍພໍໄດ້ຢູ່ໄດ້ກິນຫັ້ນລະພີ່ນ້ອງ ອາຊີບເຮົາແຕ່ໃດມາ. ສວນນັ້ນສວນມັນ ເພິ່ນວ່າຊິເຮັດປີນີ້ເປັນປີສຸດທ້າຍ ເພາະວ່າເພິ່ນກໍເລີ່ມເຖົ້າແລ້ວ ເພິ່ນກໍເລີ່ມບໍ່ໄຫວລະ. ເພິ່ນວ່າຊິປູກອັນສວນຢາງ ປູກຢາງ ປູກໝາກມ່ວງຫິມະພານ ປູກແຄ່ນີ້ລະ. ເຮັດນາກໍເຮັດສອງຄົນສາມຄົນ ນາສອງທົ່ງເຮັດສາມຄົນ. ໂອ້ ແຕ່ວ່າປີກາຍນີ້ຈ້າງເອົາທົ່ງນີ້ພີ່ນ້ອງ ຈ້າງເອົາ ຈ້າງມື້ດຽວກໍແລ້ວດອກ ເພາະວ່ານາບໍ່ຫຼາຍ. ແຕ່ວ່າທົ່ງມູນນະ ທົ່ງເກົ່າທົ່ງແກ່ນັ້ນດຳເອງ ນັ້ນກໍບໍ່ຫຼາຍຄືກັນ. ທົ່ງນີ້ໄດ້ປະມານ 30 ກະເປົາ 30 ສອບ ສ່ວນທົ່ງນັ້ນໄດ້ປະມານ 50 ຫຼື 60 ນີ້ລະ. ກະ ໂອ້ ມັນເຫຼືອກຸ້ມກິນອີກພີ່ນ້ອງ ເບິດປີໜຶ່ງບໍ່ຮອດ 30 ສອບ ສ່ຳກິນເຂົ້ານະ ກະນັ້ນກະຂາຍ. ອາຊີບເຮັດໄຮ່ເຮັດນາ ຄັນຊິບໍ່ເຮັດກະຈັກເປັນຈັ່ງໃດເນາະ ຄົນມັນເຄີຍເຮັດ. ຫຼັງຈາກໄປຢູ່ໃນເມືອງໄດ້ 4-5 ປີແລ້ວກະ ໂອ້ ຈັກເປັນຈັ່ງໃດ ມັນບໍ່ຄືບ້ານເຮົາແໝ ບໍ່ມີເງິນກະຢູ່ບໍ່ໄດ້ ຄ່າໃຊ້ຈ່າຍກະແພງ ບໍ່ຈັກຄ່າເຊົ່າຫ້ອງ ບໍ່ຈັກຄ່າຢູ່ຄ່າກິນ ຄ່ານ້ຳມັນລົດ ໂອ້ ແຕ່ລະມື້ຕ້ອງໄດ້ຈ່າຍແໝ ມື້ໜຶ່ງຕ້ອງໄດ້ຈ່າຍແລ້ວ 200,000 ຢ່າງຕ່ຳກະ 100,000 ລະ ເພາະວ່າເຂົ້າປຽກຖ້ວຍໜຶ່ງກະ 40 ພັນ 35 40 ພັນ ອາຫານຖົງກະຖົງໜຶ່ງ 20 ພັນລະ ມັນບໍ່ໄຫວພີ່ນ້ອງ. ເງິນເດືອນພັດບໍ່ສູງຂະໜາດນັ້ນ 3-4 ລ້ານ 5 ລ້ານ ພັດມາຢູ່ບ້ານພັດ ເຮືອນນອນເຈົ້າຂອງ ກິນເຂົ້າເຈົ້າຂອງ ບໍ່ມີແນວກິນກັບອອກໄຮ່ອອກສວນ ຫາໜໍ່ໄມ້ ຫາປາ ຫາປູ ຫາກົບ ຫາຂຽດກິນ ໂອເຄກວ່າ. ສ່ວນບ່າວວົງກະຊິໄປຫາເງິນຕໍ່ ມາສານຄວາມຝັນໃຫ້ມັນສຳເລັດ. ບ່າວວົງກະມີຄວາມຝັນຂອງບ່າວວົງ ກະຄືຢາກໄດ້ຮ້ານແປງໂທລະສັບ ຮ້ານນ້ອຍໆກະໄດ້ ບໍ່ຈຳເປັນຕ້ອງໃຫຍ່. ມີຄວາມຝັນຢາກໄດ້ຮ້ານອັນແປງໂທລະສັບ ໄປຕັ້ງຢູ່ໃນເມືອງນີ້ລະ ພໍໄດ້ເບິ່ງແຍງພໍ່ແມ່ ເບິ່ງອັນແຍງຄອບຄົວເຈົ້າຂອງ. ແຕ່ວ່າຕ້ອງໄດ້ໃຊ້ທຶນຫຼາຍຄືກັນພີ່ນ້ອງ ລະດັບ 200,000 ຂຶ້ນໄປ 200,000 ຂຶ້ນໄປ ເພາະວ່າເຄື່ອງອາໄຫຼ່ມັນກະແພງ ອຸປະກອນຕ່າງໆເດ້ ມັນກະຕ້ອງໄດ້ໃຊ້ທຶນ ແຕ່ວ່າຕ້ອງໃຊ້ທຶນຄ່ອນຂ້າງສູງຢູ່ ລະດັບ 200,000 ແສນປາຍ 200,000 ບໍ່ຕ່ຳນີ້ລະ ບໍ່ຫຼຸດນີ້. ກະປະມານນັ້ນລະພີ່ນ້ອງ ບໍ່ມີຫຍັງຫຼາຍດອກ ຊີວິດຄົນເຮົາກະຊ່ຳນີ້ລະ ບໍ່ມີຫຍັງຫຼາຍ ຫາເງິນ ຫາເງິນກະຫາເງິນ ຫາເງິນ ຢູ່ທຸກມື້ນີ້ກະເພື່ອເງິນ ຫາເງິນເພື່ອເງິນ ບໍ່ມີເງິນກະຢູ່ບໍ່ໄດ້ພີ່ນ້ອງເອີຍ. ທຸກຄົນກະຕືລືລົ້ນກະເພື່ອເງິນ ເງິນຄືທຸກຢ່າງ ຄືເພິ່ນວ່າອີ່ຫຼີຫັ້ນລະ. ບໍ່ວ່າຊິຢູ່ໃສເນາະ ຢູ່ບ້ານນອກ ຢູ່ໃນເມືອງກະໜີບໍ່ພົ້ນເງິນ ເພາະວ່າເງິນຄືທຸກຢ່າງຂອງຊີວິດ ບໍ່ມີເງິນກະຢູ່ບໍ່ໄດ້. ໂອ້ຍ ໂອເຄເນາະພີ່ນ້ອງ ກະປະມານນັ້ນລະ ຈັກຊິເວົ້າອີ່ສັງ. ບໍ່ຮູ້ແນວຊິເວົ້າລະ ເວົ້າຜູ້ດຽວ ເວົ້າກັບງົວສາມໂຕນີ້ ມັນກະບໍ່ເວົ້ານຳ. ມື້ນີ້ຄ່ອນຂ້າງທີ່ຈະແດດແຮງຢູ່ ອີກ 2-3 ວັນ 3 ວັນ 4 ວັນກະໜ້າຈະໄດ້ຕົກກ້າແລ້ວລະ ເພາະວ່າຢູ່ບ້ານເຂົາເຈົ້າກະເລີ່ມອັນຫວ່ານກ້ານຳແລ້ວ ເພາະວ່າຢູ່ແຖວລາວນີ້ສ່ວນຫຼາຍແມ່ນເຮັດນາດຳເດ້ພີ່ນ້ອງ ບໍ່ແມ່ນ ບໍ່ໄດ້ຫວ່ານ ມີແຕ່ດຳເອົາ ເພາະວ່າເຄີຍຫວ່ານແລ້ວມີແຕ່ຫຍ້າ ບໍ່ມີເຂົ້າ ມີແຕ່ຫຍ້າ ກະເລີຍອັນກັບມາດຳເອົາຄືເກົ່າ. ປີກາຍນີ້ກະຫວ່ານຢູ່ອັນກ້ຽງໂດນ ເຮັດນາຫວ່ານ ຫາກມີແຕ່ຫຍ້າ ຫຍ້າຫຼາຍກວ່າເຂົ້າ. ປີນີ້ບໍ່ຮູ້ວ່າເພິ່ນຊິດຳຫຼືຊິຫວ່ານ. ໂອເຄພີ່ນ້ອງ ກະປະມານນີ້ລະ ບໍ່ມີຫຍັງຫຼາຍ. ດຽວມື້ໜ້າຊິມາເລົ່າໃໝ່. ໂອເຄເນາະ ບາຍບາຍ.